ສະບາຍດີ, ຂ້າພະເຈົ້າ ວິເດດ ວິສຸນາລາດ ໃນນາມຜູ້ອຳນວຍການຟາມໄກ່ໄຂ່ NCG ຫຼືວ່າ NCG ຟາມ ຢູ່ທີ່ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ. ຟາມພວກເຮົາຜະລິດໄຂ່ໄກ່ເນາະ ທີ່ສະໜອງໃຫ້ສຳລັບນະຄອນຫຼວງວຽງຈັນ ແລະ ຕ່າງແຂວງເນາະ. ພວກເຮົາເປັນຟາມປິດ ແລະ ກໍເປັນຟາມທີ່ທັນສະໄໝແຫ່ງໜຶ່ງຢູ່ທີ່ນະຄອນຫຼວງວຽງຈັນ ສປປ ລາວ. ພວກເຮົາຮູ້ຈັກອົງການບາຟ ເນື່ອງຈາກວ່າພວກເຮົາເປັນສະມາຊິກສະພາການຄ້າ ແລະ ອຸດສາຫະກຳແຫ່ງຊາດເນາະ ແລ້ວກະເປັນຂອງທາງນະຄອນຫຼວງ. ສະນັ້ນເພິ່ນກໍແນະນຳໃຫ້ຮູ້ຈັກວ່າອົງການບາຟນີ້ເພິ່ນໃຫ້ທຶນສົມທົບເນາະ ໃນການສ້າງຄວາມເຂັ້ມແຂງທາງດ້ານວິຊາການໃຫ້ແກ່ໂຄງການຕ່າງໆເນາະ, ໂດຍສະເພາະຂ້າພະເຈົ້າເອງເຮັດວຽກກ່ຽວກັບທາງດ້ານກະສິກຳນີ້ເນາະ ກໍເປັນຢູ່ໃນເງື່ອນໄຂຂອງເພິ່ນໃນການໃຫ້ການຊ່ວຍເຫຼືອທາງດ້ານວິຊາການຄັ້ງນີ້ເຈົ້າ. ສຳລັບອົງການບາຟນີ້ກໍຖືວ່າເປັນອົງກອນມືອາຊີບເນາະ, ເພິ່ນກໍໃຫ້ການຊ່ວຍເຫຼືອທີ່ດີເນາະ ໃນການ ເຂົາເອີ້ນວ່າແນະນຳທຸກຂັ້ນຕອນຫັ້ນແຫຼະເນາະ. ເພິ່ນຈະມີວິຊາການແນະນຳທັງດ້ານໂທລະສັບ ຫຼືວ່າເຂົ້າໄປຫາເພິ່ນໃນຫ້ອງການເອງ, ເພິ່ນຈະມີເອກະສານໄກດ໌ໄລນ໌ໃນການແນະນຳໃຫ້ພວກເຮົາວ່າຕ້ອງປະກອບເອກະສານຕາມຂັ້ນຕອນ ໜຶ່ງ ສອງ ສາມ ສີ່. ສະນັ້ນເອກະສານທີ່ພວກເຮົາໄດ້ກຽມໃຫ້ເພິ່ນຫັ້ນ ຕ້ອງຄົບ ແລະກະມີຄວາມເຊື່ອຖືໄດ້ເນາະ ທາງດ້ານເອກະສານ, ເພິ່ນຈຶ່ງສາມາດດຳເນີນຂະບວນການໃນການພິຈາລະນາໃຫ້ໄດ້ຕາມເງື່ອນໄຂເພິ່ນກຳນົດເຈົ້າ. ສຳລັບຟາມຂອງພວກເຮົານີ້ເນາະ ໄດ້ຂໍການຊ່ວຍເຫຼືອທາງອົງການບາຟນີ້ ໃນການສົມທົບທຶນທາງດ້ານວິຊາການເນາະ ໃນການຕິດຕັ້ງຄອກ ເປັນຄອກອີເວັບ ຄອກລະບົບປິດທີ່ທັນສະໄໝ, ເຊິ່ງພວກເຮົາໄດ້ນຳເຂົ້າອຸປະກອນມາຈາກ ສປ ຈີນ ເຊິ່ງເປັນຜະລິດຕະພັນຂອງ ບິກເຮີດແມນ ເນາະ. ສະນັ້ນພວກເຮົາຈະໄດ້ເຮັດຂະບວນການຕ່າງໆ ໃນການຂໍທຶນເພິ່ນມາຊ່ວຍເຫຼືອເລື່ອງນີ້ ໃນການສ້າງຄວາມເຂັ້ມແຂງໃຫ້ດ້ານບຸກຄະລາກອນສຳລັບຟາມຂອງພວກເຮົາ, ເຊິ່ງພວກເຮົາເຫັນວ່າມີຄວາມສຳຄັນຫຼາຍເຈົ້າ. ແນ່ນອນທີ່ສຸດແລ້ວວ່າການໄດ້ທຶນສົມທົບຈາກບາຟນີ້ເຮັດໃຫ້ ເຂົາເອີ້ນວ່າການຍົກລະດັບທາງດ້ານວິຊາການຂອງພວກເຮົານີ້ເນາະ, ໂດຍສະເພາະຟາມພວກເຮົານີ້ໃຫ້ມີຄວາມເຂັ້ມແຂງຂຶ້ນ, ໂດຍສະເພາະການນຳໃຊ້ເຕັກໂນໂລຊີ ແລ້ວກະເຄື່ອງໄມ້ເຄື່ອງມືເນາະ ໃຫ້ມັນມີຄວາມ ເຂົາເອີ້ນວ່າຫຍັງ ມີຄວາມຍືນຍົງ ແລະ ຮັບປະກັນທາງດ້ານຄຸນນະພາບ. ອັນນີ້ອັນທີໜຶ່ງ. ອັນທີສອງກໍແມ່ນເວົ້າເລື່ອງການປັບປຸງໃນການເລື່ອງການຄຸ້ມຄອງ ຫຼືວ່າການບໍລິຫານທາງດ້ານວິຊາການນີ້ໃຫ້ມີຄວາມເຂັ້ມແຂງ ແລະກະໄດ້ຮັບການພັດທະນາຢ່າງຕໍ່ເນື່ອງ. ອັນນີ້ແມ່ນສິ່ງທີ່ພວກເຮົາໄດ້ການຊ່ວຍເຫຼືອຈາກອົງການບາຟເຈົ້າ.